ທຸກຄົນມັກຟັງສຽງສະມາທິບຳບັດບໍ່? ສິ່ງທີ່ນົກຢາກຈະບອກກໍຄື ໃນທຸກມື້ນີ້ເນາະ ໂລກຂອງເຮົາຄ່ອນຂ້າງສຽງດັງຫຼາຍ ແມ່ນບໍ່? ເຮົາອາດຈະໃຫ້ຄວາມສຳຄັນກັບຄົນທີ່ເປັນ extrovert ຕ່າງໆເນາະ, ແຕ່ວ່າສິ່ງທີ່ນົກຢາກຈະບອກກໍຄື ເຮົາຢ່າເປັນຄົນທີ່ເວົ້າເກັ່ງແຕ່ສື່ສານບໍ່ເປັນ. ການເວົ້າເກັ່ງກັບການສື່ສານເປັນ ມັນເປັນສິ່ງທີ່ວ່າມີເສັ້ນບາງໆກັ້ນຢູ່ເນາະ. ຄົນທີ່ເວົ້າເກັ່ງເຄີຍໄດ້ຍິນເນາະ, ລອງນຶກພາບຄົນອ້ອມຕົວເຮົາກໍໄດ້ ທີ່ວ່າອາດຈະເປັນຄົນທີ່ເວົ້າໄປເລີຍໄດ໋ ແຕ່ວ່າເຮົາຈັບແກ່ນສານຫຍັງບໍ່ໄດ້ເລີຍ, ເຮົາຮູ້ສຶກວ່າເນື້ອຫາທີ່ວ່າລາວເວົ້າມາຕ່າງໆຫັ້ນ ເຮົາບໍ່ເຂົ້າໃຈເລີຍເນາະ, ເປັນຄົນທີ່ເວົ້າຫຼາຍຊື່ໆເນາະ, ເວົ້າຫຼາຍແບບນ້ຳຖ້ວມທົ່ງໄປຊື່ໆ. ແຕ່ກັບກັນເນາະ ການສື່ສານໃຫ້ເປັນເນາະ ມັນອາດຈະບໍ່ໄດ້ໝາຍຄວາມວ່າເຮົາຈະຕ້ອງເປັນ extrovert ກໍໄດ້ເນາະ, ເຮົາສາມາດເປັນ introvert ເນາະ. ນົກເອງກໍເປັນ introvert ຄືກັນ ທີ່ວ່າຝຶກໃນເລື່ອງຂອງການສື່ສານເນາະ. ການສື່ສານກໍຄືຫົວໃຈສຳຄັນຂອງມັນແມ່ນເຮັດໃຫ້ຄົນຫັ້ນເຂົ້າໃຈສານສິ່ງທີ່ວ່າເຮົາຢາກຈະສື່ໃຫ້ມັນງ່າຍທີ່ສຸດເນາະ. ອາດຈະເປັນການອະທິບາຍສິ່ງທີ່ວ່າເຂົ້າໃຈຍາກໃຫ້ມັນເຂົ້າໃຈງ່າຍກໍໄດ້ ຫຼື ການອະທິບາຍສິ່ງທີ່ວ່າມັນຊັບຊ້ອນ ຫຼືວ່າສິ່ງທີ່ວ່າມັນຈະເປັນປະໂຫຍດໃຫ້ກັບຄົນອື່ນເນາະ, ສື່ສານມັນແລ້ວເຮັດໃຫ້ຄົນອື່ນຫັ້ນເຫັນພາບໃນແບບທີ່ວ່າເຮົາເຫັນໄດ້. ອັນນີ້ກໍຊິເປັນອີກສິ່ງໜຶ່ງເນາະ ຖືວ່າເປັນຄວາມສຳເລັດໃນການສື່ສານແລ້ວເນາະ, ບໍ່ແມ່ນແຄ່ການທີ່ວ່າເຮົາເວົ້າໄປຊື່ໆ ເວົ້າໄປເລື້ອຍ ແຕ່ສຸດທ້າຍມາແລ້ວຖາມຄືນ ຄົນກໍບໍ່ຮູ້ວ່າເຮົາເວົ້າຫຍັງເນາະ. ເຊິ່ງຖ້າຫາກວ່າຜູ້ໃດສົນໃຈໃນເລື່ອງຂອງການສື່ສານ ການເວົ້າເນາະ, ນົກມີໄຟລ໌ຄລິບສຽງແຈກຟຣີເນາະ ທີ່ວ່ານົກເຮັດຂຶ້ນມາຕາມສະໄຕຂອງນົກແຫຼະ, ຈະເປັນວິທີການເວົ້າ ການສື່ສານແບບຮູບແບບຂອງ introvert ໄດ້ໜ້ອຍໜຶ່ງເນາະ, ຈະເປັນຄລິບສຽງທີ່ວ່ານົກຈະເອົາມາແຈກຟຣີ. ຖ້າຫາກວ່າຜູ້ໃດສົນໃຈເນາະ ພິມຄຳວ່າສົນໃຈໄວ້ຢູ່ໃຕ້ຄອມເມັນ ແລ້ວດຽວນົກຈະສົ່ງລິງໃຫ້.